ສະບາຍດີໄວລຸ້ນ, ຄລິບນີ້ຊ່າງຈັນຊິມາຣີວິວລົດຄັນນີ້ເນາະ, ເນື່ອງຈາກວ່າເຮົາກະເຮັດມາເຫິງແລ້ວເນາະ. ຄລິບນີ້ເຮົາຊິມາຣີວິວວ່າເຮົາເຮັດຫຍັງໄປແດ່ ແລ້ວກະປ່ຽນຫຍັງໄປແດ່ເນາະ ສຳລັບລົດຄັນນີ້ເນາະ. ນີ້ປະມານນີ້ເນາະ ຊົງເນາະ. ດຽວໄປເບິ່ງກັນເລີຍເນາະ. ເລີ່ມແລກເນາະ ຊິເປັນຊຸດສີເນາະ, ຊຸດສີເຮົາເບີກໃໝ່ເນາະ, ເບີກໃໝ່ມາເລີຍ. ແລ້ວກະຕາເນາະ, ຕານີ້ຊິບໍ່ແມ່ນ LED ເນາະ, ເປັນຕາຫົວທຽນເນາະ ເຮົາໃສ່ເນາະ. ນີ້ເຫັນບໍ່? ເພາະວ່າຕາ LED ມັນຂາດ ມັນຂາດດຸໂພດເນາະ, ແລ້ວກະລາຄາມັນແພງເນາະ, ເຮົາເລີຍປ່ຽນເປັນໂຕນີ້ເນາະ ເປັນຫົວທຽນນີ້. ຄັນວ່າຫົວທຽນຂາດກະ ມັນມີຂໍ້ດີຂໍ້ໜຶ່ງເນາະ ໂຕນີ້ເນາະ, ຖ້າວ່າຫົວທຽນຂາດ ເຮົາເອົາຫົວທຽນອອກມາປ່ຽນປະມານ 20-30 ພັນກະໄດ້ເນາະ. ຖ້າວ່າໂຕ LED ນະ ຖ້າວ່າມັນຂາດ ເຮົາປ່ຽນຍົກພວງນີ້ 1,000 ກວ່າບາດເນາະ, ບໍ່ແພງເນາະ 1,000 ກວ່າບາດເນາະ. ໃຫ້ຟັງເອົາເດີໄວລຸ້ນເດີ ຜູ້ໃດທີ່ວ່າມີ LED ເນາະ. ແລ້ວກະໄຟດີເລເຮົາກະປ່ຽນໃໝ່ເນາະ, ໄຟລ້ຽວເນາະ. ແລ້ວກະຕໍ່ມາໄລ່ຊຸດເທິງກັນເນາະ. ນີ້ເນາະ ມາເບິ່ງໂຕນີ້ເນາະ, ເຂັມໄມນີ້ປ່ຽນໃໝ່, ສອກສະວິກປ່ຽນໃໝ່ໝົດເລີຍເນາະ, ປອກຄັນເລັ່ງປ່ຽນໃໝ່ເນາະ, ເບາະເນາະ ເບາະເປັນເບາະດາວສະຫວ່າງເນາະ, ແບຣນນີ້ທີ່ເຮົາຂາຍຢູ່ແລ້ວເນາະ ໂຕນີ້ເນາະ, ຖືວ່າໃຊ້ດີເນາະ ໂຕນີ້ເນາະ. ດຽວຊິພາເບິ່ງອີກທາງໃນເນາະ, ເບິ່ງທາງໃນ ຢູ່ບລັອກອັນນີ້ຄືເຮົາປ່ຽນໃໝ່ເດີ, ແຕ່ວ່າມັນມີແຕ່ຂີ້ດິນເນາະ, ເຮົາບໍ່ໄດ້ລ້າງເນາະ ທາງໃນເນາະ. ປ້ຳຕິກປ່ຽນໃໝ່ ນີ້ເນາະ, ເບາະທາງໃນປະມານນີ້ເນາະ. ປ້ຳຕິກເຮົາປ່ຽນໃໝ່ເນາະ, ພວກນັອດນີ້ແຕ່ລະໂຕກະໃສ່ໃໝ່ເນາະ, ບາງໂຕກະໃສ່ໂຕເກົ່າເນາະ. ແລະໝໍ້ໄຟເຮົາຊິໃສ່ໃໝ່, ແຕ່ວ່າຕອນນີ້ໃສ່ໝໍ້ໄຟເກົ່າເນາະ, ດຽວເຮົາໄປຊື້ມາໃສ່ໃໝ່ເນາະ. ມາ ແລ້ວມາຕໍ່ທາງຫຼັງເນາະ, ຕາຫຼັງປ່ຽນໃໝ່ເນາະ, ເບີກ ບັງໂຄນຫຼັງກະເບີກເນາະ, ແລ້ວກະສົກ ສົກເຮົາກະເບີກເນາະ. ດຽວມາທາງນີ້ກ່ອນເນາະ, ນີ້ເນາະ ສົກນີ້ ສົກຫຼັງເຮົາກະເບີກໃໝ່ເນາະ. ແລ້ວກະໂຕນີ້ໃສ່ໂຕເກົ່າເນາະ ແຕ່ເຮັດສີໃໝ່ເນາະ. ອາມເນາະ, ດຽວອາມໄປທາງມັນເນາະ. ຕໍ່ມາທໍ່ເນາະ, ທໍ່ນີ້ຄືອັນນີ້ເຮົາໃສ່ຊື່ເນາະ, ເພາະວ່າເຮົາຊິໃສ່ເປັນທໍ່ CNL ເນາະ, ເປັນທໍ່ຜ້າປາຍ 125 ຄໍ 110 ໄອເນາະ, ແຕ່ວ່າຕອນນີ້ຍັງສັ່ງມາຍັງບໍ່ຮອດເນາະ ໂຕນີ້ເນາະ. ແລ້ວກະພັກເທົ້າເນາະ ເຮົາກະເບີກໃໝ່ເລີຍເນາະ. ໄປ ມາເບິ່ງຝັ່ງນີ້ເນາະ. ເບິ່ງຝັ່ງນີ້ເນາະ, ໂຕນີ້ດຸມສະເຕີໃສ່ເປັນດຸມເຈາະເນາະ. ນີ້ດຸມສະເຕີໂຕນີ້ທຽບແທ້ແລ້ວເດີ, ດຸມຫຼັງນີ້ທຽບແທ້ແລ້ວເດີ ເຮົາໃສ່ເນາະ. ລາງເປັນລາງເອັດຕອງເນາະ, ຂອບ 1.2 ເນາະ. ແລ້ວກະຕໍ່ມາອາມເນາະ, ອາມເປັນແບນນີ້ເລີຍເນາະ, ນີ້ອາມຊົງແວ່ນເນາະ. ແລ້ວກະຕໍ່ມາເຄື່ອງເນາະ, ເຮົາຊິມາເວົ້າເລື່ອງເຄື່ອງກັນເນາະບາດນີ້. ຄືເຄື່ອງນີ້ເຮົາປ່ຽນຄໍຫວ່ຽງເນາະ, ຄໍຫວ່ຽງນີ້ເຮົາເບີກແທ້ແລ້ວເນາະ, ແທ້ເບີກສູນແລ້ວເນາະ, 2,000 ກວ່າບາດເນາະ ສະເພາະຄໍຫວ່ຽງເນາະ ເຮົາປ່ຽນໄປເນາະ. ແລ້ວກະຊິມີລູກປືນເນາະ, ລູກປືນຫ້ອງເຄື່ອງເຮົາປ່ຽນໃໝ່ທັງລະບົບເລີຍເນາະ, ປ່ຽນໃໝ່ໝົດເລີຍ. ແລ້ວກະຊຸດເກຍ ຊຸດເກຍນີ້ເຮົາເບີກໃໝ່ທັງໝົດເລີຍເນາະ ຊຸດເກຍເນາະ. ແລ້ວກະຕໍ່ມາ ບໍ່ແມ່ນເຮົາໃສ່ຂອງທຽມເດ້, ຊຸດເກຍເຮົາໃສ່ແທ້ເລີຍເນາະ, ແທ້ເບີກເລີຍເນາະ, ຄືຕົງລຸ້ນເລີຍເນາະ ເຮົາຊື້ມາ. ແລ້ວກະຊຸດຄາດເນາະ, ຄາດໜ້າຫຼັງນີ້ຄືເຮົາໃສ່ຂອງເກຣດປະມານກາງເນາະ, ຄັນຊິແທ້ກະບໍ່ແທ້ ຄັນຊິທຽມກະບໍ່ທຽມເນາະ, ໃສ່ເກຣດປະມານກາງເນາະ ສຳລັບໃນເຄື່ອງເນາະ. ແລະຕໍ່ມາຊິເປັນລູກສູບເນາະ, ລູກສູບນີ້ເປັນ 53 ມິນເນາະ. ຊຸດຫົວ ຊຸດຫົວນີ້ເປັນຝາແຕ່ງເນາະ, ຝານີ້ຊິເປັນຝາແຕ່ງວາວ 23-27 ເນາະ ໂຕນີ້ເນາະ, ແຄມເດີມວາວ 23-27 ເນາະ ທີ່ເຮົາໃສ່ໄປເນາະ. ນີ້ວ່າປະມານນີ້ເນາະ. ຕໍ່ມາທາງໜ້າເນາະ, ທາງໜ້າສົກເກິ່ງເນາະ, ຕັດແກນ 3 ນິ້ວເນາະ ໂຕນີ້ເນາະ, ເຮົາພົ່ນເປັນສີຊົມພູເນາະ. ດຸມນີ້ເປັນດຸມທຽບແທ້ເດີ ດຸມໜ້າເດີ. ເຮືອນເນາະ, ເຮືອນເຮົາໃສ່ເປັນເຮືອນ CB ເລີຍເນາະ ໂຕນີ້. ນີ້ເຫັນບໍ່ ຢູ່ໃນເປັນໃດເນາະ, ລຸ້ນນີ້ເປັນລຸ້ນສະຕາດມືເດີ ໂຕນີ້ເດີ. ຮັບຮອງວ່າຖືກໃຈແນ່ນອນເນາະ ຜູ້ໃດທີ່ວ່າເອົາໄປເປັນເຈົ້າຂອງເນາະ. ນີ້ເນາະ ເຮືອນເຮົາໃສ່ເຮືອນ CB ເນາະ, ເປັນລຸ້ນສະຕາດມືເນາະ ນີ້ເນາະ. ລຸ້ນສະຕາດມືນີ້ມັນຊິແພງເດີ ຈາກລົດນີ້ເນາະ. ແລ້ວກະຕໍ່ມາເປັນຈານເບຣກເນາະ, ຈານເບຣກເຮົາໃສ່ເປັນແບນນີ້ເນາະ. ແລ້ວກະປ້ຳເນາະ, ປ້ຳເປັນແບນນີ້ເນາະ. ອັນນີ້ເປັນງານທຽມເດີ ບໍ່ແມ່ນງານແທ້ເດີ, ຄືຄົບລະບົບເລີຍເນາະ ເຮົາໃສ່ເນາະ. ແຕ່ວ່າຕານີ້ຄືເຮົາເຮັດລະບົບແບບວ່າບໍ່ຕ້ອງຕິດຈັກນະ, ເປີດນີ້ຄືຕິດເລີຍນີ້. ນີ້ເຫັນບໍ່? ນີ້ ນີ້ເຫັນບໍ່? ນີ້ເອົາ ເປີດໄຟລ້ຽວກ່ອນ ນີ້ເນາະ, ເປີດກະແຈຂຶ້ນ ນີ້ ດຽວເປີດໄຟລ້ຽວໃຫ້ເບິ່ງເນາະ. ນີ້ ໄຟພະມ້າ ນີ້ ປະມານນີ້ເນາະ. ແລ້ວກະຍັງຢ່າງໜຶ່ງເນາະ ທີ່ເຮົາຍັງບໍ່ໄດ້ບອກເນາະ, ຊຸດໄຟເນາະ, ຊຸດໄຟເຮົາໃສ່ຊຸດໄຟເປັນເບີກແທ້ແລ້ວເນາະ. ຈັກນີ້ເປັນຈັກປີ 2018 ເນາະ, ແຕ່ວ່າຊຸດໄຟນີ້ ລະບົບໄຟ ຊຸດໄຟນີ້ໃສ່ເປັນປີ 2020 ເນາະ. ກ່ອງໄຟ ຊຸດໄຟເຮົາໃສ່ເປັນປີ 2020 ໝົດເລີຍເນາະ. ປະມານນີ້ເນາະ ສຳລັບລົດຄັນນີ້ເນາະ. ນີ້ກະຖືວ່າຫຼໍ່ໆແລ້ວເນາະ ໂຕນີ້ເນາະ. ດຽວສະຕາດຟັງສຽງໜ້ອຍໜຶ່ງເນາະ. ນິ່ງໆເນາະ ນີ້. ເນາະ ສຽງນິ້ມໆເນາະ ນີ້ເນາະ. ໂອເຄເນາະ ກໍຊິປະມານນີ້ເນາະ ຄືທໍ່ນີ້ເຮົາຍັງບໍ່ໄດ້ໃສ່ເນາະ ໃສ່ທໍ່ເດີມໄປກ່ອນເນາະ.